ສະບາຍດີເນາະ ມື້ນີ້ຈະມາສາທິດໃນການໃຊ້ຕູ້ຟັກໄຂ່ລຸ້ນໃສ່ຄົວເຮືອນທົ່ວໄປເນາະ. ໂຕນີ້ຈະເປັນລຸ້ນໃສ່ຫົວຄວບຄຸມ STC 1000 ເນາະ ໂຕນີ້ STC 1000. ກ້ອງໂຕນີ້ຈະສາມາດຄວບຄຸມອຸນຫະພູມ ແລ້ວກະດູດອາກາດສ່ວນເກີນອອກໄດ້ເນາະ ລະບົບທາງໃນຈະມີດອກໄຟໃຫ້ຄວາມຮ້ອນສອງດອກ ເຮົາຈະໃສ່ໄປເປັນດອກ 60 ວັດເດີ. ຄັນຖ້າວ່າຍາມໜາວຈະປ່ຽນເປັນ 100 ວັດກໍສາມາດປ່ຽນໄດ້ ຫຼືວ່າຍາມຮ້ອນ ສາມາດປ່ຽນຫຼອດໂຕ 40 ວັດໄດ້ເນາະ. ໂຕນີ້ຈະເປັນພັດລົມໝູນອາກາດທາງໃນເນາະ. ໂຕນີ້ຈະເປັນພັດລົມໝູນອາກາດທາງໃນທີ່ວ່າຈະໝູນຕະຫຼອດ 24 ຊົ່ວໂມງ ເພາະວ່າອາກາດທາງໃນມັນຈະເປັນອາກາດທີ່ອັບເນາະ ແລ້ວກະມັນຈະໝູນໃຫ້ມັນລົມໝູນວຽນດີ. ແລ້ວເບື້ອງນີ້ເຮົາຈະເຈາະຮູເນາະ ນີ້ເນາະ ເຮົາຈະເຈາະຮູ ຂໍອະນຸຍາດ ເນາະ ເຮົາຈະເຈາະຮູໂຕນີ້ ມັນຈະດູດອາກາດທາງນີ້ເຂົ້າໄປເນາະ. ຄັນຖ້າວ່າຍາມໜາວ ເຮົາກໍຕ້ອງໄດ້ປິດຮູອາກາດນີ້ເຂົ້າແດ່ ມັນຈະເປັນຮູ ເປັນຮູ ເຮົາເຈາະໄວ້. ຍາມໜາວປິດ ເຮົາສາມາດເອົາສະກອດຫຍັງປິດໄວ້ໄດ້ເນາະ ແຕ່ວ່າບໍ່ໃຫ້ປິດເບິດເດີ ເພາະວ່າມັນຈະຖ່າຍເທອາກາດ. ຈົ່ງໄວ້ປະມານສອງຮູ ຫຼື ສາມຮູກໍໄດ້ ຄັນໜາວແຮງ. ໂຕນີ້ຈະເປັນວັດຄວາມຊື້ນ ນີ້ເນາະ. ໂຕວັດມັນບໍ່ແມ່ນໂຕຄວບຄຸມເດີ ໂຕນີ້ເດີ ຈະສາມາດວັດຄວາມຊື້ນໃຫ້ເຮົາຮູ້ ຄວາມຊື້ນຢູ່ໃນຕູ້ເທົ່າໃດ ມີຈັກເປີເຊັນ. ປັດຈຸບັນນີ້ຄວາມຊື້ນຢູ່ 51 ເປີເຊັນເນາະ ໂຕນີ້ເນາະ. ອົງປະກອບລວມມັນກໍມີປະມານນີ້ເນາະ ແລ້ວເຮົາກໍຈະຈົ່ງຊ່ອງວ່າງນີ້ ເພາະວ່າໃຫ້ອາກາດໝູນເຂົ້າເນາະ ໝູນເຂົ້າ ສ່ວນໜຶ່ງມັນຈະດູດອາກາດທາງນອກເຂົ້າ ສ່ວນໜຶ່ງຈະໝູນເຂົ້ານີ້ເນາະ ໃຫ້ມັນໝູນວົນຢູ່ໃນຕູ້ເນາະ. ໂຕນີ້ຈະເປັນເຊັນເຊີຂອງອຸນຫະພູມ ແລະ ຄວາມຊຸ່ມເນາະ. ຄວາມຊຸ່ມນີ້ເປັນຕົວວັດ ແຕ່ວ່າອຸນຫະພູມນີ້ສາມາດຄວບຄຸມໄດ້ ໂຕນີ້ນະ.